ສະບາຍດີ ດຽວນີ້ກະ 4 ໂມງຕອນແລງ ພວກເຮົາກະໄດ້ອອກມາບ້ານຂອງອັງຕ້ວນ. ອັນນີ້ເປັນບ້ານອີ່ຫຍັງນີ້? ບ້ານໄຊສະຖານ. ບ້ານໄຊສະຖານ. ແມ່ນ ຕາໜ້າຄ້າຍຈິນໄນໂມ້. ຕາໜ້າຄ້າຍຈິນໄນໂມ້. ແມ່ນ. ຄ້າຍຈິນໄນໂມ້ນີ້ເປັນຫຍັງ ຄ້າຍຈິນໄນໂມ້? ເປັນຄ້າຍທະຫານເນາະ. ໂອ້ ເປັນຄ້າຍທະຫານ. ຄ້າຍທະຫານ. ຄ້າຍທະຫານໃຫຍ່ເລີຍ. ຮູ້ໝົດລະ ຄ້າຍຈິນໄນໂມ້ເນາະ. ຄ້າຍຈິນໄນໂມ້. ແມ່ນ ຄ້າຍທະຫານໃຫຍ່. ຫຼັງບັກໃຫຍ່ເນາະ. ໂທ້ ຢູ່ຜູ້ດຽວນະ. ມີຕົ້ນໝາກມ່ວງໃຫຍ່. ໂອ້ ເປັນສຸກແລ້ວນະ ຢູ່ຜູ້ດຽວບໍ່ເຫງົາວ່າຊັ້ນນະ. ແມ່ນຫວາ? ອັນນີ້ເຊົ່າເດືອນເທົ່າໃດນີ້? ເພິ່ນເອົາເອງນະ. ຮະ? ກໍວ່າເຈົ້າເດ້ ເຂົ້າເງິນກັບອ້າຍຂ້ອຍ. ປຸກເຮືອນຫຼັງນີ້ ຊື້ເອົາ. ຊື້ເອົາ. ໂອ້ ເຮືອນງາມເນາະ. ມັນແບບຕ່າງປະເທດເລີຍນະ. ໂອ້ ແລ້ວມັນກໍນອນ ຫ້ອງນອນສອງຫ້ອງນອນ ອ້າຍຂ້ອຍກັບຂ້ອຍ. ໂອ້ ມີແຕ່ຊັ້ນດຽວເນາະ? ມີແຕ່ຊັ້ນດຽວ. ໂອ້ ສອງຫ້ອງນອນ. ອ້າຍເຈົ້າຢູ່ຝຣັ່ງພຸ້ນຕົວະ? ຖ້າອີກ 5 ປີເພິ່ນກໍມາລະ. ຖ້າອີກ 5 ປີເພິ່ນກໍມາ. ຊິໄປເຖົ້າກ່ອນວ່າຊັ້ນນະ. 60 ປາຍ 63. ໂອ້ ລາວຣີທາຍແລ້ວ ລາວຊິມາຢູ່ພີ້. ຂ້ອຍນີ້ມາເຝົ້າຖານ. ໂອ້ ບໍ່ຄ່ອຍປູກຫົວສີໄຄມາຫຍັງຢູ່ເນາະ. ມີແຕ່ກໍໃຫຍ່. ເຈົ້າກໍມາຢູ່ຖ້າລາວເນາະ. ເຂົາປູກແຕ່ອາໂວກາໂດນັ້ນສາມຕົ້ນພຸ້ນ ເອົາຍາມມັນເປັນນີ້ ຫຼາຍ ຫຼາຍພີ່ນ້ອງລາວນີ້. ໂອ້ ແມ່ນລະ. ໂອ້ ຂ້ອຍປູກເອົາເອງເລີຍ ປູກກິນເອງເລີຍ. ຈັກປີໄດ້ກິນບັກອັນອາໂວກາໂດນີ້? 3-4 ປີໄດ້ກິນ. ໂອ້ ໂອ້ ກວ້າງດີເນາະ ເຮືອນສະບາຍໆ ເນາະ. ຄັກເນາະ. ຄັກແລ້ວບໍ່ເຮືອນນີ້? ສອງຄົນຢູ່. ໂອ້ ທາງໃນ ຊັ້ນດຽວ. ດຽວນີ້ຄົນຢູ່ ຄົນດຽວຢູ່ດຽວນີ້. ເລື່ອງຂ້ອຍເອົາໄປຊື້ຂອງຢູ່ທາດຫຼວງເອົາມາເອງ. ຊ້າງຂ້ອຍມີໂຕດຽວ. ເປັນຕາຢູ່ຢູ່ເລີຍເນາະ. ໂອ້ ຄັກເລີຍເວີຍ. ຫ້ອງນອນກວ້າງ ແຕ່ວ່າມັນຢາກໄກໃນເມືອງໜ້ອຍໜຶ່ງ. ຫ້ອງນອນກວ້າງບໍ່ນີ້? ກວ້າງນະ. ຂາໃຫຍ່ຢູ່ນະ ມີສອງ. ໄກບໍ່ໄກ ມີລົດມີລາງກໍສະບາຍນະ. ສະບາຍສະເບີຍ. ໂອ້ ກວ້າງ. ປາໂທ້ ແມ່ຂ້ອຍມາ ຂ້ອຍກໍເອົາຕຽງຂ້ອຍໃຫ້ແມ່ຂ້ອຍນະ. ໂອ້ ປັດຈຸບັນນີ້ເປັນຫ້ອງຮັບແຂກ. ຂ້ອຍ ໂຕນີ້ມີຫ້ອງນ້ຳໃນໂຕແນ່ເນາະ. ຫ້ອງນ້ຳ ແບ່ງກັນເລີຍ ມາສເຕີເບັດຣູມ ລວມກັນເລີຍ. ລວມມາຫ້ອງນີ້ເລີຍ. ໂອ້ ຫ້ອງນັ້ນໄປຊອດໃສນະ? ຫ້ອງຄືກັນ ຫ້ອງນອນ. ໂອ້ ໂອ້ ໄປຊອດຫ້ອງນອນນະ. ໃຊ້ລວມກັນເລີຍຫ້ອງນ້ຳ. ໂອ້ ໄປຊອດຫ້ອງພຸ້ນ. ໂອ້ຍ ຄືແບບວ່າເປັນຈັ່ງຊີ້. ໂອ້ ແຕ່ລະເຮືອນບໍ່ຄື ແຕ່ເຮືອນລາວເມື່ອກີ້ຂ້ອຍກໍຢາກໄປສ່ອງ ແຕ່ວ່າໄດ້ຍິນວ່າມີເດັກນ້ອຍຢູ່ນະ ກໍເລີຍບໍ່ກ້າໄປສ່ອງ. ໂອ້ ຊອດກັນເລີຍ. ເລື່ອງແນວກັນຍຸງຂ້ອຍເວົ້ານະ ຄັກ ຂ້ອຍໃສ່ມາຢູ່ນີ້. ໂອ້ ຕ້ອງຢ້ຽມລະລ້ານໜຶ່ງ. ໂອ້ 50 ເອີໂຣນະ. ເປັນຕາຢູ່ຢູ່ເນາະ. ແປວ່າອັນລາຍຈ່າຍເປັນແບບໃດເຮືອນຫຼັງນີ້? ຈ່າຍເບິດແລ້ວນະ. ຈ່າຍເບິດລະ. ຈ່າຍ ຂອງວ່າອ້າຍເຂີຍຂ້ອຍເປັນເຈົ້າຂອງຕອນນີ້ໜຶ່ງ. ໂອ້ ເພິ່ນໃຫ້ຄົນເຊົ່າ ມີຄົນມາງັດ ເອີ້ນຂ້ອຍມາເຝົ້າ ຈຸຂ້ອຍກໍວ່າມາຂາຍໃຫ້ພວກຂ້ອຍແມ່ນ. ໂອ້ ເຂົາເອົາເງິນໃຫ້ລາວ ຮຽບຮ້ອຍເບິດແລ້ວນະ. ມີຄົນມາ. ໂອ້ ລາວເພອອບເນາະ. ລອງດູຄົນຄົວ ຄົນມາແຕ່ຝຣັ່ງກໍມາຕິດແອໃຫ້ ມັນກໍດີ ຫ້ອງນ້ອຍໆ. ອັນນີ້ຫ້ອງນ້ຳອັນນີ້? ແລ້ວເພິ່ນມາຕິດແອ. ໂອ້ ນ້ອງມາແຕ່ຝຣັ່ງກໍ ຊັກເຄື່ອງ ມາຕິດແອໃຫ້. ໂອ້ ໂອ້ ມັນຄົວ. ໂອ້ ໝໍ້ໂຕນີ້ກໍວ່າມີໄຟແດງ. ບໍ່ ມັນບໍ່ ເຕົາ ບໍ່ໄດ້ມອດຂອງຕັກເດ້. ໂອ້ ຂອງຕັກໂຕນີ້. ໂອ້ ບັກກ້ວຍຂ້ອຍສຸກແລ້ວ. ໂອ້ ອັນນີ້ນະ ຂ້ອຍຢູ່ ຂ້ອຍກໍ ໂອ້ຍ ສຳບາຍ ອອກເຂົ້າສຳບາຍ ນ້ອຍໆ ຕິລະ ໃຫຍ່ແລ້ວກໍ ໂອ້ ຍ່າງຈົນເມື່ອຍເນາະ. ເຊັດຖູກໍຈົນເມື່ອຍຍ້ອນ ຢູ່ທີ່ລະ ຢູ່ແບບແຊມໂພກແຊມໂພງທີ່ລະ ແຊມນ້ອຍໆ ສຳບາຍ. ກະທັດຮັດ ເບົາໆ ບາງ ມີຕູ້ເຢັນໃຫຍ່ ແຕ່ວ່າຫຼັງບ້ານນີ້ກໍວ່າ ກໍບໍ່ມີຫຼາຍເນາະ ກໍບໍ່ມີເນື້ອທີ່ຫຼາຍວ່າຊັ້ນໄປ. ຂ້ອຍກໍເຮັດຂຸມໃບໄມ້ ຂ້ອຍເຮັດປຸຍເລີຍ ໃບມະມ່ວງຂ້ອຍກໍຫຼັ່ງລົງຫັ້ນ ແລ້ວເຮັດເປັນປຸຍຂີ້ດິນນະ. ຕູ້ເຢັນກໍບັກໃຫຍ່ເນາະ ຢູ່ຜູ້ດຽວ. ໂອ້ ແປວ່າອັນອ້າຍເຈົ້າລາວຖ້າກິນເງິນປີທ້າຍແມ່ນເນາະ. ເອົາມາປຶບ ຂ້ອຍກໍ ຂ້ອຍຮອດອາຍຸຂ້ອຍແລ້ວ ຂ້ອຍກໍໄປຂໍແລ້ວບາດນີ້. ໂອ້ ໄດ້ເທົ່າໃດກໍເອົາ ແລ້ວແຕ່. ເຈົ້າມາໄດ້ 2 ປີເນາະ. ແປວ່າເຈົ້າມາ 2 ປີ ເຈົ້າບໍ່ໄດ້ກິນເງິນຣີທາຍເທື່ອເນາະ? ບໍ່ແລ້ວ ຂ້ອຍຫາກໍ 55 55 ເນາະ. ແປວ່າຈັກປີຈັ່ງຊິໄດ້ກິນເງິນຣີທາຍຢູ່ຝຣັ່ງ? ມັນປ່ຽນນາຍົກບາດໃດມັນກໍລົງຢູ່ ເພາະປານນັ້ນຂຶ້ນ ບາງມັນ ເອົາ ມັນຫັກແລ້ວກໍບໍ່ຕ້ອງມາກ້ວຍ. ຊັ້ນອີກຈັກປີເຈົ້າຊິກັບໄປກິນເງິນ ຣີທາຍ? ຮອດຍາມມາຂໍໄດ້ ຊິກັບໄປ 65 ບໍ່ ຫຼື 62? 63 ຄືກັນກັບຢູ່ອາເມລິກາແຫຼະ. ລີບໄມ້ ລີບໄມ້ເຂົາເລີຍ ບັດເມືອເຂົາຊິແວ່ເຈົ້າອັນ ATM ນະ. ເອີ ແມ່ນໆ ຂອງຫວຽດບໍ ລາວຫວຽດບໍ ທະນາຄານລາວຫວຽດບໍ ຢູ່ຕ້ອງກວດ. JDB JDB ເອີ ບໍ່ ຂອງລາວຫວຽດກໍໄດ້ຫວາ? ບໍ່ຮູ້ເວີຍ. ເອົາ ຂອງທະນາຄານລາວຫວຽດ JDB ຫວາ? ນ້ຳມ່ວງໂຄດເປັນເຕັມ. JDB ທະນາຄານ JDB ຢູ່ນີ້ກໍມີນະ ຖ້າກິນໂມຢູ່ໃສ ເຂົາດຽວເຫັນຢູ່ນະ. ເອີ ຢູ່ ແຕ່ມັນຊິເປັນຈັກ ATM ບໍ? ເພິ່ນບັກມ່ວງໃຫຍ່ ເພິ່ນກໍເປັນຄົນມາຈາກຝຣັ່ງ ເພິ່ນຍັງບໍ່ທັນໄດ້ກິນເງິນຣີທາຍດອກ ເພິ່ນມາກ່ອນ ຄຶດຮອດບ້ານແຮງວ່າຊັ້ນ ກໍເລີຍມາຢູ່ປະເທດລາວ ແລ້ວກະບາດອ້າຍເພິ່ນຣີທາຍແລ້ວ ເພິ່ນກໍຊິມາຢູ່ບ້ານຫຼັງນີ້ຄືກັນ. ເປັນບ້ານອີ່ຫຍັງລະບັດນີ້? ບ້ານກົກນິນ ກົກນິນເລີຍບັດນີ້ນະ. ໄຊສະຖານ ກົກນິນ ອັນນີ້ໄຊສະຖານ ອັນນີ້ກົກນິນ. ບ້ານໄຊສະຖານ. ອັນນີ້ ໂອ້ຍ ຮະ? ເປັນກົກນິນ. ງົງເລີຍເນາະ. ເອີ ອັນນີ້ບ້ານກົກນິນ. ເອີ ເພາະມັນແບ່ງຢູ່ນີ້ເດ້. ໂອ້ ແປວ່າອັນນີ້ບ້ານ ໄຊສະຖານ ໄຊສະຖານ. ອັນນີ້ບ້ານກົກນິນ. ໂອ້ຍ ໃກ້ກັນ. ແມ່ນ້ຳຂອງກໍຢູ່ນີ້ ດຽວເຫັນຢູ່. ດຽວນີ້ພວກເຮົາກໍມາຮອດວັດພະໄຊ ເພິ່ນວ່າ. ຊິມາຫາກິນເຂົ້າປຽກ ມາອາໄສຈອດລົດເນາະ. ຜູ້ໃດກໍຮູ້ເນາະ ແບບເຈົ້າວ່າລົດເຂົ້າປຽກ ເຂົ້າປຽກວັດພະໄຊ ເຂົ້າປຽກບ້ານພະໄຊ ວ່າຊັ້ນນະ. ໂອ້ ໝົດ ເຂົ້າປຽກບ້ານພະໄຊ. ເອີ ຄືທີ່ດຽວມີຊື່ສຽງດັງຢູ່ໃນເມືອງລາວ. ໂອ້ ດັງເບິດເມືອງລາວພຸ້ນນະ. ອັນທາງໜ້ານີ້ກໍວັດພະໄຊຄືກັນວະນີ້? ໂອ້ ເຂົ້າປຽກເບິດ. ປຽກໄປໃສ ເອົາ ຖ່າຍເບິດແລ້ວ ມາຮອດພໍດີໝົດ ວ່າຊາວມືຢູທູບເບີມາຖ່າຍເອົາ. ໂອ້ ຕາຍ ໝົດແລ້ວມື້ນີ້ນະ. ໂອ້ ຈັ່ງແມ່ນຂາຍດີເນາະ. ເອີ ຄືຊິແຊບຂະໜາດເນາະ. ແບບນີ້ແຫຼະ ພີ່ນ້ອງເພິ່ນມາທ່ຽວ. ແມ່ນບໍ່? ເອີ ຕັ້ງໃຈທຸກທ່ານມາລໍເບິ່ງເຂົ້າປຽກຕຳນານວັດພະໄຊ. ເອີ ໂອກາດໜ້າເອົາ ເອົາແມ່ຄ້າຍິ້ມເອົາແລ້ວກໍແລ້ວເນາະ. ເອີ ຍິ້ມເອົາ ຍິ້ມເອົາ ແມ່ຄ້າຍິ້ມເອົາ. ເປີດຮ້ານ 11 ໂມງເຄິ່ງ. ໂອ້ ເປີດ 11 ໂມງເຄິ່ງ. ເຮົາບໍ່ໄດ້ເປີດເຊົ້າ 11 ໂມງເຄິ່ງ. 11 ໂມງເຄິ່ງເນາະ. ບໍ່ ຖາມມັນບອກ ບໍ່ ຖາມມັນຕັ້ງມັນຢາກເປັນຈັກປີ ຖາມແມ່ ຖາມສຳພາດກໍໄດ້. ໂອ້ ສ່ຳນີ້ກໍປິດເມືອເລີຍ. ກໍຈະຖາມວ່າຮ້ານນີ້ເປີດມາຈັກປີ ຈັກເປີແລ້ວ ວ່າ 30 ປີແລ້ວ. 30 ປີຫວາ? ເຈົ້າຂອງຜູ້ດຽວບໍ? ແຕ່ປີ 82 ເດ້. ເປີດແຕ່ປີ 82 ພຸ້ນນະ. ປາດໂທ້. ເພິ່ນເກັບໂຕະເກັບຕັ່ງລະ. ເບິດແລ້ວ ເບິດແລ້ວ. ສາວນ້ອຍກໍຍິ້ມເດ້ ຖ່າຍຜູ້ສາວນ້ອຍ ໃສ່ເສື້ອ. ອັນນີ້ກໍເປັນວັດພະໄຊຫວາ? ວັດໄຊສະຖານບໍ? ສອງວັດນີ້ມັນຊື່ບໍ່ຄືກັນ. ອັນນີ້ວັດພະໄຊ ແມ່ນວັດໄຊສະຖານ. ໂອ້ ແປວ່າບ້ານຄົນລະບ້ານເນາະ. ແມ່ນ ແມ່ນ. ຟາກນີ້ຊິເປັນບ້ານ ແມ່ນ ບ້ານພະໄຊ. ແມ່ນ. ຟາກເພິ່ນຊິເປັນ ໄຊສະຖານ. ບ້ານໄຊສະຖານ. ທາດອກທາດຂາວ. ວ່າຄັນວັນຕອນ 11 ໂມງ ຕອນສວຍ 11 ໂມງເຄິ່ງຫັ້ນນະ ຍາມຄົນມາກິນເຂົ້າ ລົດຈອດເຕັມ ສອງຟາກທາງເຕັມ ບໍ່ມີບ່ອນຈອດລະ. ໂອ້ ວັດນີ້ກໍເຕັມ ເຫັນບໍ່? ເປັນພໍລະ ເປັນໂຊເອົາ. ແມ່ນ ຮ້ານກາເຟນີ້ເຄີຍໄໝ້ ໄຟໄໝ້ເທື່ອໜຶ່ງແລ້ວ ເຂົາມາປຸກໃໝ່ ໄໝ້ໝົດຫຼັງ. ໂອ້ ປຸກໃໝ່. ດຽວນີ້ເພິ່ນກໍເລີຍອັນນ່າ ໃຊ້ເຫຼັກເນາະ. ແມ່ນ ໃຊ້ເຫຼັກ ມັນຈະບໍ່ໄໝ້ ແຕ່ກີ້ເປັນໄມ້ເດ້. ເປັນໄມ້ ດຽວນີ້ເປັນເຫຼັກ ມັນກໍຊິບໍ່ໄໝ້ແລ້ວ. ມີບ່ອນເຮັດໄມ້ ຫຼັງຈາກໄໝ້ແລ້ວ ເພິ່ນກໍປຸກມາບໍ່ຮອດເດືອນ ບໍ່ຮອດອາທິດນະ. ໂອ້ ເພາະວ່າລູກຄ້າມັນມາຫຼາຍ. ລູກຄ້າ. ໄປກິນຫຍັງເຮົາມື້ນີ້? ໄປ ໄປຊັ້ນ ໄປເລີຍ. ດັງເບິດປະເທດລາວວ່າຕິ? ແມ່ນ ຖືກຕ້ອງ. ໂອ້ ໃຜກໍຮູ້ໝົດອະ. ໂອກາດໜ້າເຮົາຈັ່ງມາເນາະ ມາໃໝ່. ມີແຕ່ຄົນຕ່າງປະເທດແຫຼະໃນລົດນີ້. ແມ່ນ. ມັນກໍສາມປະເທດແລ້ວເດ້ ແມ່ນບໍ່? ນັ້ນທາງຫຼັງເພິ່ນກະມິສເຕີຄຳ ມາຈາກອາເມລິກາ. ສະບາຍດີເນາະ ພໍ່ແມ່ພີ່ນ້ອງ. ກັບທາງຂ້າງນີ້ເດ້. ແລ້ວກະມິສເຕີປັນຍາ ມາຈາກຝຣັ່ງເສດ. ຝຣັ່ງເສດບໍ່? ແມ່ນ. ຈາກປາຣີ ປາຣີເນາະ. ປາຣີ. ແລ້ວກະນັ່ງໂຄໂລຢູ່ນີ້ ນັ່ງໂຄໂລຢູ່ ໂຈ້ເອີຍ ມາຈາກແຄນາດາ ປະເທດທີ່ມີຊື່ສຽງ. ສະບາຍດີ. ນະ ຊື່ສຽງທາງດ້ານຫຍັງນີ້ນະ? ວ່າມັນສຸດແມະ. ໂອ້ ຊື່ສຽງນັ້ນນະ. ແມ່ນໆໆ ຢ້ານໜາວ. ຮະ? ເພິ່ນມີແຕ່ເຮັດໃຫ້ຄົນຫົວເດ້ເພິ່ນ. ບ້ານເມືອງອັນນ່າ ຫຍັງເກາະ? ບ້ານສະໂນ ບ້ານຫິມະ. ບ້ານສະໂນເນາະ. ບ້ານສະໂນ ບ້ານຂີ້ກະເດືອນ. ບ້ານຂີ້ກະເດືອນ ເຂົາເຈົ້າເກັບຂີ້ກະເດືອນ ບໍ່? ໂອ້ຍ ສຸດແລ້ວ ຍາມຮອດໃນເດືອນ 6 ເດືອນ 7 ນີ້ເກັບຂີ້ກະເດືອນລະ ລວຍຍ້ອນ ກໍຄົນລວຍກໍລວຍຍ້ອນເດີ ຊື້ເຮືອນຊື້ຊານຊື້ລົດໄດ້ ເຂົາອົດສາເກັບ 3 ເດືອນນະ ຊື້ມາເຂົາເຮັດການຄືປີໜຶ່ງ ເຂົາອົດສາເກັບແທ້ເກັບວ່າ ໂອ້ຍ ຄັນຍາມໄປຂີ້ກະປອງ ຂີ້ກະເດືອນນີ້ເນາະ ກະປອງໜຶ່ງປະມານ 20 30 ໂດລາພຸ້ນເດ້ ຄັນຍາມມັນອຶດນະ. ໂອ້ ຄັນຍາມມີຫຼາຍກໍ 15 ເນາະ ເຈົ້າເກັບໄດ້ຫຼາຍ ຄືນໜຶ່ງເຈົ້າເກັບໄດ້ 40-50 ປອງ ເຈົ້າກໍໄລ່ເບິ່ງ ເຈົ້າມາຄູນເບິ່ງ ປອງໜຶ່ງ 20 ໂດລາ ເຈົ້າໄລ່ເບິ່ງບັດນີ້ນະ. ໂອ້ ມັນບໍ່ແມ່ນໜ້ອຍໃດ໋ ມີຄົນລວຍຍ້ອນ. ແມ່ນ. ຂີ້ກະເດືອນນີ້ ເຂົາເຈົ້າເອົາໄປເຮັດອີ່ຫຍັງວະ? ໄປເຮັດລິບສະຕິກ ທາພຸ້ນ ທາສົບ ທາປາກຜູ້ຍິງນີ້. ໂອ້ ແຕ່ວ່າຄັນເວົ້າໃຫ້ຜູ້ຍິງຟັງ ເຂົາກໍຊິວ່າ ໂອ້ຍ ອ້າຍນີ້ຄືມາຊົ່ວແທ້ ອ້າຍນີ້ຄືວ່າເວົ້າໄປຈັ່ງຊີ້ ເວົ້າໄປຈັ່ງນັ້ນ ອັນນອກຄວາມຈິງແລ້ວບໍ່ຢາກຟັງກັນເນາະ ແຕ່ເຂົາເຈົ້າກໍໄປປະສົມເຄມົກເຄມີດອກວ່າ ລ້າງດີໆ ແລ້ວກໍສົມ ມັນໜຽວເນາະ ຂີ້ກະເດືອນເນາະ. ມັນເວົ້າແລ້ວມັນກໍຄືຢູ່ເດ້ເນາະ. ໜຽວໆ ອັນເບັດ ອັນນັ້ນ ອັນເຫຍື່ອ ອັນຊື້ເບັດ ມັນຊິພໍໄດ້ເທົ່າໃດ ແມ່ນບໍ່? ເຈົ້າຊື້ປອງໜຶ່ງ 20 30 ໂດລາໄປຂາຍ ໃຜຊິມາຊື້ເຈົ້າ ອັນໄປເກັບອັນນັ້ນ ອັນຊິບອກຊິເບັດ ແມ່ນບໍ່? ມັນເມກເຊັນຫຼືບໍ່ເມກເຊັນ ເຂົ້າໃຈບໍ່? ແມ່ນບໍ່ທ່ານ ອັນນັ້ນ ປັນຍາ? ແມ່ນແນ່ເນາະ ເຮັດລິບສະຕິກມັນແພງເດ້ ລິບສະຕິກ. ເຄີຍໄດ້ຍິນວ່າເຂົານ້ຳມັນປາ ປາຫຍັງເກາະ ບາແລນ ມາເຮັດລິບສະຕິກ. ລິບສະຕິກນີ້ມັນ ໂອ້ຍ ມັນອັນໜຶ່ງນີ້ບໍ່ໄດ້ຖືກເດ້ ອັນໜຶ່ງ ອັນລະ 100 ອັນລະ 200 ກໍມີ. ລາຄາອັນໜ່ວຍຍີ່ຫໍ້ດີໆເນາະ. ໂອ້ ລາຄາບໍ່ໄດ້ຖືກເດ້ ລິບສະຕິກຜູ້ຍິງນີ້ນະ. ຂ້ອຍຫາກໍໄດ້ຍິນຄັ້ງທຳອິດໄດ໋ນີ້ ວ່າເອົາຂີ້ກະດຽນໄປເຮັດລິບສະຕິກ. ເຂົາກໍຊິປະສົມຫຼາຍຢ່າງຫຼາຍແນວນະ ແຕ່ວ່າເຂົາເອົາທີ່ວ່າມັນໜຽວ ມັນທາແລ້ວມັນຕິດປາກໄດ້ຫຍັງຫັ້ນນະ. ແຕ່ວ່າເວົ້າຜູ້ຍິງຟັງເຂົາຊັງຫົວເຈົ້າເດ້. ໂອ້ ເຂົາຊິຊັງເຈົ້າເລີຍແຫຼະບັດນັ້ນນະ ເຂົາຊິວ່າ ໂອ້ຍ ອ້າຍອັນນີ້ເນາະ ເວົ້າຊົ່ວແທ້ ເວົ້າແນວບໍ່ດີ ຂີ້ກະເດືອນມັນເປື້ອນ ມັນເປິ ເຂົາກໍເວົ້າໄປໄດ້ນະ. ເບິ່ງ ເຂົາຊິຈອດ ATM ນີ້ໃຫ້ເຈົ້າເນາະ ການຄ້າ ການຄ້າຕ່າງປະເທດ. ຄຳເພິ່ນໃຊ້ຕ່າງເດ້ ເພິ່ນໃຊ້ Mastercard. Mastercard Mastercard ບ້ານເຮົາກໍຢູ່ສຸດດອກ. ເຮົານີ້ Visa Visa ນີ້ທົ່ວໂລກ. Worldwide. Worldwide ແມ່ນ. ຄັນວ່າ Mastercard ນີ້ມັນກໍເປັນບາງຈັກບາງທະນາຄານເນາະ. ບາງ ເຂົາ accept ATM ເນາະ. ແມ່ນ ເຂົາ accept ບໍ່ accept. ໂອເຄ Worldwide ນີ້ Worldwide ນີ້ມັນ Visa ນີ້ມັນສ່ວນຫຼາຍມັນເອົາ accept ໝົດແຫຼະ. ອັນນີ້ອ້າຍໂຈ້ ໂຄສະນາໃຫ້ພີ່ນ້ອງຟັງເລີຍ ຜູ້ໃດໃຊ້ Visa ນີ້ ຜູ້ໃດຊິມາຫຼິ້ນບ້ານເຮົາເນາະ ມາຢາມ ຫຼືມາຢູ່ເນາະ ໃນຕໍ່ໜ້າຂ້າພະເຈົ້າຂໍເຕືອນເນາະ ບັດ Mastercard ຫັ້ນ ສ່ວນຫຼາຍເຂົາເຈົ້າບໍ່ຢາກຮູ້ ທະນາຄານນີ້ມັນຢາກ reject ມັນບໍ່ຢາກເອົາ. ຄັນໃຊ້ Visa ນີ້ມັນຮັບເອົາໝົດ. ຖ້າວ່າເຈົ້າຊິມີກໍໃຊ້ຄວາມບ້ຽງເທົ່ານັ້ນແຫຼະ ມີຫຼາຍປານໃດເທົ່ານັ້ນແຫຼະ ມັນເອົາຮັບໝົດ ທະນາຄານໃດມັນກໍເອົາຮັບໝົດ ມັນກໍໃຊ້ສະດວກສະບາຍເນາະ. ແຕ່ວ່າ Mastercard ນີ້ກໍຢາກບໍ່ສະດວກບໍ່ສະບາຍປານໃດ. ໄດ້ເດ້. ໄດ້ຢູ່. ເອົາອີກ ເອົາອີກເທື່ອໜຶ່ງ One more time. Kick the machine. ອັນນີ້ມັນກະຊວງ ທະນາຄານການຄ້າເນາະ ມັນ worldwide ເດ້ ກະຊວງການຄ້າເນາະ. BCEL. BCEL. ກະຊວງການຄ້າຕ່າງປະເທດນະ. ທະນາຄານນີ້ວ່າຄົນລາວຢູ່ເມືອງລາວນີ້ໃຊ້ຫຼາຍ ມັນສະດວກສະບາຍ ຢູ່ໃສກໍມີໝົດເນາະ ຢູ່ໃສເຮົາໃຊ້ແບບຈ່າຍເງິນຢູ່ໃສມັນກໍເອົາໝົດຫັ້ນນະ ມັນສະດວກສະບາຍ. ຄັນທະນາຄານອື່ນນີ້ຢາກຍາກ ຢາກຍາກ ເພາະວ່າເຂົາເຈົ້າບໍ່ສູ້ເປີດ ເພາະການຄ້ານີ້ມັນສະດວກຫຼາຍຢ່າງຫຼາຍແນວ ກ່ຽວກັບຄົນລາວໄປເປີດບັນຊີບໍ ເປີດໜ້ອຍມັນກໍໃຫ້ເປີດເນາະ ເປີດຫຼາຍກໍໃຫ້ເປີດ ວ່າຊັ້ນຊະ. ໂອ້ຍ ມື້ນີ້ກໍວ່າເອົາອີກ ໂອ້ ອີກສອງສາມ ເອົາອີກເທື່ອໜຶ່ງເປັນສາມເທື່ອແລ້ວກັນ ແລ້ວດູວ່າຊິເປັນຫຍັງ. ເງິນຫຼາຍ ຫຼາຍລ້ານ ຈະໄດ້ໝວກໃສ່ Like six millionaire. ໂອ້ six millionaire ວະນະ. ໂອ້ Two, three, four, five, ເງິນຫຼາຍລ້ານ six, seven, eight, nine, 10, three, four, five, six, ເຫັນບໍ່ seven, eight, nine, ໄປນະຄອນແລ້ວ ເຈົ້າຂອງພາເຮັດໄດ້ແລ້ວນະ. ໂອ້ ເງິນໄອ້ໂຈ້ໄດ້ຢືມເງິນໄອ້ໂຈ້. ເພິ່ນຢືມເງິນເຮົາ. ເທົ່າໜ້າຊື່ ກະຊວງການຄ້າຕ່າງປະເທດ. ໂຈ້ຄືນ ເພິ່ນຢືມ 2 ລ້ານ. ບໍ່ມີເງິນຫຼອກ ຢືມ ມີແຕ່ຢືມເຂົາ. ພໍດີມີເງິນເຂົ້າແບັງເຮົາ ເລີຍເອົາອອກມາໃຫ້ເພິ່ນເນາະ. ການຄ້າຕ່າງປະເທດມັນແນ່ນອນຢູ່ແລ້ວ ການຄ້າຕ່າງປະເທດ. 2 ລ້ານ ຕົກມາ 95 ໂດລາ. ດຽວນີ້ເຮົາຊິມຸ່ງໄປໃສ່ອັນນະ ມີກອບທີ່ຊື່ສຽງດັງຢູ່ໃນເມືອງເນາະ ຕົວເມືອງວຽງຈັນ. ຢູ່ແຖວນັ້ນກໍໃກ້ສີຫອມເນາະ. ອັນນະ ໃກ້ໆບ່ອນຮ້ານຂາຍເບຍ ເບຍອັນນະ ຈອກໜຶ່ງ 20 ເຊັນ ຈອກບັກໃຫຍ່. ໂອ້ ໂອ້ຍ ເຂົ້າໄປກິນຈົນເຫຼືອເມືອ ບໍ່ໄດ້ອາບນ້ຳພ້ອມຫັ້ນຕິ. ຈອກໜຶ່ງ 20 ເຊັນ ເວົ້າແທ້ ຕອນໜ້າຮ້ານຂາຍໝີ່ກອບນັ້ນ ໄປຖ່າຍເອົາ ເນາະ 20 ເຊັນເນາະ ມັນໄລ່ເບິ່ງເງິນເຮົາກໍວ່າປະມານ 20 ເຊັນນີ້ແຫຼະ ວ່າເງິນອັນອາເມລິການະ. ໂອ້ຍ ຄັນຖືກສ່ຳນັ້ນຂ້ອຍກໍຊິຊື້ເມືອອາບຄືກັນ. ໂອ້ຍ ບໍ່ມີນ້ຳກໍປັບນ້ຳປະປາ ມີຊື້ເມືອອາບເລີຍ. ອັນນີ້ ຖືກເນາະ. ໂອ້ຍ ຄວາມຈິງນັ້ນມັນນ້ຳກອກນະ draft ນະ. ໂອ້ ມັນເປັນ draft ໂອ້ ກິນແຊບເດ້ draft beer. ເອີ ກິນແຊບເດ້ ເຂົາລອງມາຊິມໜ້ອຍໜຶ່ງ ແຊບເດ້. ອັນປັນຍາມັນເປັນຈັ່ງຊີ້ນະ ມັນມີຟອດອີກເດ້ ເຂົາເຮັດໄວໆ ມີຟອດອັນນະ. ໂອ້ ຕິດໜວດນີ້ຄັກ ລຽນໜວດກໍຄັກຂະໜາດນັ້ນແຫຼະ. ໂອ້ ແຊບເດ້ ເບຍນີ້ ເບຍ draft ນະ ມັນ ເສຍດາຍ ເສຍດາຍເຮົາບໍ່ມີໜວດເນາະ. ພວກນີ້ກໍບໍ່ມີໜວດ ມີແຕ່ໜວດຄົນດຽວນີ້ ຄົນດຽວ. ປັດຈຸບັນນີ້ພວກເຮົາກໍມາຮອດ ແຕ່ວ່າ ສີຫອມເນາະ. ແມ່ນ ສີຫອມ ຮ້ານນີ້ກໍ ບັ້ງເຂົ້າຫຼາມບັກໃຫຍ່. ໃຊ້ຮ້ານຕົວໃດ? ໂອ້ ມີກອບເນາະ. ຮະ? ມີກອບເນາະ. ເອີ ມີຫຼາຍລຸ້ນ ມີຫຼາຍລຸ້ນນຳ ຄືກັນຫວາ? ເອົາຕົວໃດ? ມີກອບຫວາ? ຄືກັນເບິດຫວາ? ຕົວນີ້ຈະເປັນລາດໜ້າໝີ່ກອບ ຕົວນີ້ລາດໜ້າໝີ່ຂວດ ໝີ່ຂວດຈະເປັນເສັ້ນໝີ່ເຫຼືອງ ເປັນເສັ້ນໝີ່ອ່ອນ. ເຮົາຈະເອົາໝີ່ໄປຂວດໃສ່ໄຂ່ ແລ້ວຄ່ອຍເອົາມາລາດໜ້າ. ຖ້າໝີ່ກອບນີ້ມັນຈະແຂງເນາະ. ຕົວນີ້ຈະເປັນໝີ່ຜັດຊີອິ້ວ ຜັດຊີອິ້ວ ມັນຈະເປັນເສັ້ນໝີ່ເຫຼືອງ ທີ່ວ່າຈະເປັນແຫ້ງ. ເອົາໝີ່ກອບບໍ່? ເອີ ເອົາໝີ່ກອບສີ່ຈານເນາະ. ໂອເຄ. ເອົາຊີ້ນໝູ ຊີ້ນງົວ. ມີຊີ້ນຫຍັງແດ່? ມີຊີ້ນໝູກັບຊີ້ນງົວ. ເອົາຊີ້ນໝູແຫຼະ. ເອີ ເອົາໝູບໍ່? ງົວ ງົວ ເອົາຫຍັງ? ງົວຫຼືໝູ? ເອົາງົວ. ໝູ ໝູສາມ ງົວໜຶ່ງເນາະ. ງົວ ງົວວ່າ ເອີ ງົວສອງ ໝູສອງ ແມ່ນລະ. ນ້ຳເດ້ ເດ້ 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 ເດ້. ໂອ້ ນ້ຳນີ້ແຊບເດ້ ນ້ຳໃບເຕີຍເນາະ. ອັນນີ້ນະ ເອີ ຄັນເຈົ້າກິນແລ້ວເຈົ້າຊິເປັນເຕີຍໄປເລີຍບັດນີ້. ເອີ ນ້ຳໄປໃສ່ເຊວເສີບ ດຽວເຮົານັ້ນເອງເນາະ ເຮົາຈັດການເອງ. ເພິ່ນກໍເຮັດໃຫ້ເຮົາໃສ່ນ້ຳກ້ອນ ໃສ່ນ້ຳກ້ອນຮຽບຮ້ອຍເດ້ ເຢັນໆເລີຍ. ແຊບເດ້ ເຈົ້າຊີມແລ້ວເຈົ້າຈະກິນອີກ ເວົ້າຊີມແລ້ວເຈົ້າຈະກິນ. ໂອ້ ຮ້ານນີ້ບໍ່ແມ່ນ 70-80 ປີແລ້ວຫວາ? ມາແຕ່ກີ້ຕົວດຽວນີ້ແຫຼະ. ແມ່ນຫວາ? ໂອ້ ຮ້ານນີ້ໂດນເດ້ 70-80 ປີ. ໂອ້ ຕໍ່ລູກຕໍ່ຫຼານຕໍ່ເຫຼນຕໍ່ຫຍັງໄປແຫຼະ ຮ້ານນີ້. ຂ້ອຍພາເຈົ້າມາກິນແຕ່ຮ້ານມີຕຳນານຫັ້ນນະ ຮ້ານແບບທີ່ວ່າມີຊື່ສຽງ ເປັນຮ້ານທຳມະດາ. ໂອ້ ໂອ້ ອ້າຍໂຈ້ນີ້ຮູ້ເບິດເນາະ ຮ້ານໃດມີຊື່ສຽງ. ເອີ ໃຫຍ່ຢູ່ລາວເລີຍ. ແຕ່ເກີດຢູ່ເມືອງລາວນີ້ຈັ່ງໃດ? ໃຫຍ່ອີກ ແຕ່ວ່າຮ້ານນີ້ເປີດແຕ່ເຈົ້າຍັງບໍ່ທັນໄດ້ໄປຕ່າງປະເທດນະ. ແມ່ນ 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 ເສັ້ນລູກເສັ້ນພໍ່ ຕູ້ແມ່ລູກເຈົ້າ ເສັ້ນພໍ່ແມ່ເຈົ້າ ເຈົ້າເສຍແລ້ວກໍເຈົ້າມອບໃຫ້ລູກ ໃຫ້ລູກໃຫ້ຫຼານເຮັດຕໍ່. ໂອ້ ນ້ຳ ສະໄໝແຕ່ກີ້ເປັນບ່າວແລ້ວກໍມາກິນ ແຕ່ສະໄໝແຕ່ກີ້ 70 ປີ ຂັ້ນກ່ອນກໍມາກິນ. ໂອ້ 70-80 ປີນະ ມີລະ 80 ປີນະ. ເຈົ້າເຄີຍມາກິນແຕ່ຕອນຢູ່ ເອີ ອາຍຸເປັນບ່າວນະ ຕອນນ້ອຍໆ. ປາດ ເອີ ເອີ ນ້ຳໃບເຕີຍ ນ້ຳໃບເຕີຍ ແຊບໄດ໋ ນ້ຳໃບເຕີຍ. ເອີ ຫອມດີເດ້. ກອບຊີ້ນງົວ ໂອ້ຍ ຊີ້ນໝູຊະເນາະ ໂອ້ ຊີ້ນໝູ ຄືໄວແທ້. ໂດຍ ໂດຍ ຊີ້ນໝູ. ໝູຫວາ? ໂດຍ. ຜູ້ໃດເອົາໝູ? ຂ້ອຍ. ເອີ ເອົາໝູ. ໂອ້ຍ ງົວ ງົວເນາະ. ບໍ່ຮອດນາທີຊ້ຳ. ບໍ່ ຂົ້ວນີ້ກໍຂົ້ວຜັກກາດນາ ເພິ່ນກໍມາໃສ່ໝີ່ແຂງໆ. ໂອ້ ແມ່ນຄືໄວແທ້ຫວາ. ແລ້ວຮ້ານເຂົາມີຊື່ສຽງເນາະ ຄັນແຂກມາເຕັມແລ້ວມັນບໍ່ອອກນັ່ງ. ວ້າວ ໄວກວ່າຟາສຟູດ ໄວກວ່າແມັກໂດນັລ. ແມັກໂດນັລໃຊ້ເວລາບໍ່? ເອີ ໂອ້ຍ ແມັກໂດນັລຍັງບໍ່ໄວສ່ຳນີ້ເວີຍ. ເຈົ້າເອົາງົວຫຼືເອົາກ່ອນ? ເຈົ້າບໍ່ໄດ້ກິນເຂົ້າ. ໝີ່ກອບໝູ ໃສ່ຫຸ້ນໃສ່ໝາກເຜັດນີ້. ໝີ່ກອບໝູ. ຄຳມັນບໍ່ ເຫັນບໍ່ຄ່ອຍຄຳເຈົ້າ. ມາຈາກພິການກັນບໍ່? ໄປເຫັນເຈົ້າ ທ່ຽວວ່າຈັ່ງໃດ? ໂອ້ ແຕ່ແມ່ນ ເຫັນບໍ່ຄ່ອຍຟັງຂອງເອີ ໂດຍ ມື້ນີ້ມື້ວານ ໂອ້ ວານ yesterday ໂອ້ yesterday ກໍໄປກັບນີ້ ໄປກັບໂຈ້ນີ້ເດ້. ເອີ ສະບາຍດີ. ຄົນບ້ານນອກ ແມ່ນແຫຼະ ເຫັນຢູ່. ໂອ້ ຕອນຈະມາເຫັນແລ້ວກໍຕອນຈະມານີ້ ມາທຳອິດ ມາຢູ່ນີ້ແລ້ວກໍກັບໄປກໍຍັງເຫັນເຈົ້າ. ອໍ ແມ່ນບໍ່? ເຫັນ ເມື່ອໃດ ໂອ້ ພວກເຈົ້າມີສະເໜ່. ຈະມາແຕ່ໃສ ມາແຕ່ໃສເກາະ? ມາ North Carolina. ໂອ້ ວ້າວ ເມືອງໃດ? Charlotte. ໂອ້ ເມືອງໃຫຍ່ ໃກ້ສະໜາມບິນເນາະ. ໂອ້ Young is so cute. ບໍ່ເຄີຍມີກຸ້ງ. ແຊບ ແຊບບໍ່? ໂອ້ ແຊບ ເອົາ ແຊບ. Nice to meet you ແຊບ. FC ເຈົ້າເນາະ ຊື່ແຊມ ມາຈາກ North Carolina. ຊື່ສຽງດັງເວີຍ ທຳ ແຊບ ຄົນທີ່ມີຊື່ສຽງ ເປີດກັນເລີຍ ຈັກແຊບຫຼືບໍ່ແຊບ ລ້ຽງ ບໍ່ເຫຼືອຫຍັງກໍບໍ່ເຫຼືອ ທີ່ມັກໝີ່ກອບຫຼາຍເນາະ ທີ່ມັນຫຼາຍຮ້ານ ມີຫຼາຍຮ້ານເລີຍ ໂອ້ ແຕ່ວ່າຮ້ານໃນຮ້ານດັງທີ່ວ່າຫຼາຍຟ້າຫຼາຍປີ ຢູ່ແຖວວັດອົງຕື້ນນີ້ກໍມີ ແກ່ນີ້ກໍມີ ບໍ່ຊິມບໍ່ຮູ້ ຕ້ອງໄດ້ຊິມກ່ອນຫຼາຍຮ້ານ ຢູ່ບ້ານເຮົານະ ຄັນວ່າຮ້ານໃດຄົນຫຼາຍໆ ແມ່ນຮ້ານນັ້ນແຊບ ແຕ່ເຈົ້າສັງເກດເບິ່ງໂລດ ເຈົ້າອອກໄປນອກ ເຈົ້າຖ່າຍວິດີໂອວ່າຈຳເປັນຕ້ອງ 210,000 110,000 ເນາະ ໂອ້ ນີ້ເພິ່ນກໍມີ ຄັກ ນີ້ໂຈ້ ອ່ານເບິ່ງດູຫັ້ນນະ ແມ່ນຫຍັງ? ໂອ້ ເຝີຂົ້ວສີຫອມນາງທອນ ເຝີຂົ້ວສີຫອມ ນາງທອນ ນາງທອນ ອັນນ່າ ໃກ້ກັບຮ້ານ ຮ້ານແຮມເບີເກີນີ້ ເດ້ ໂຣເຕເຣຍ ໂອ້ ຢູ່ອັນນັ້ນທາງຂ້າງ ຮ້ານນັ້ນ ພວກເຈົ້າໄປກິນອັນໂຣເຕຣຽນບໍ່? ອັນ ໂຮງໜັງບົວສະຫວັນເກົ່າເນາະ ໂຮງໜັງເກົ່າ ໂຮງໜັງບົວສະຫວັນ ຢູ່ແຖວນີ້ມັນມີຢູ່ສາມໂຮງໜັງເນາະ ໂຮງໜັງວຽງສະໄໝ ໂຮງໜັງແສງລາວ ແລ້ວກໍໂຮງໜັງອັນບົວສະຫວັນ ບັດນີ້ເຮົາກໍຊິໄດ້ຈົບຄລິບນີ້ໄວ້ສ່ຳນີ້ສາກ່ອນເນາະ ຖ່າຍໃຫ້ພີ່ນ້ອງໄດ້ເບິ່ງ ແລ້ວກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.